ໜ້າໂຕ. ສະບາຍດີເນາະ, ຕອນນີ້ເຮົາຊິມາທຳການຖອດມ້າງແຜ່ນຄາດເບິ່ງຂອງສະຫຍາມນະ. ທຳການຖອດມ້າງ ເຮົາກໍຕ້ອງຕຽມກຸນແຈມາມ້າງຖອດ. ເຮົາຕ້ອງຖອດລໍ້ສະພານກັບຕອນຫາງປາ ຕ້ອງຖ່າຍຕອນຫາງປາເອົາກ່ອນເນາະ. ເຮົາຈະຖອດມ້າງ ກວດເບິ່ງວ່າມັນເປັນຈັ່ງໃດ. ຕ້ອງຖອດນັອດ 10 ອອກກ່ອນ ແລ້ວກໍຂຶ້ນ ຍົກກະແຈອີກກໍໄດ້ເນາະ. ຖອດຕົວນີ້ອອກ. ເອົາຝາຄອບອອກກ່ອນ. ເອົາຕົວນີ້ອອກ ເຮົາຕ້ອງການຖອດສະພານ. ເອົາສະພານອອກນະ. ເອົາການມັນນະ. ເກັບແຫວນໄວ້ຫັ້ນນະ ແຫວນມັນຫຼົ່ນນ້ຳສອງອົງ ຕີນມັນ ເກັບມາໃຫ້. ແລ້ວຖອດນັອດອອກນະ ໃສ່ຂວງ ເອົາໄປບິດ ໃສ່ຂວງ. ບໍ່ຖ່າຍຫຼາຍ. ການມ້າງ ມ້າງດູ ເຊັກດູ ກວດເບິ່ງແຜ່ນຄາດຂອງມັນ ແລ້ວກໍປະກອບເຂົ້າ ນີ້ ທຳການຖອດນັອດສະລັກນີ້ອອກ ທຳການນັອດ ນີ້ ເປັນຄຣີມນະ ນີ້ກ່ອນນະ. ນີ້ລະ ງ່າຍ ຖອດຕົວນີ້ອອກ. ຊ້ກຸນແຈອື່ນກໍໄດ້ ແລ້ວແຕ່ຖະໜັດ. ຂາດຕົວນັ້ນກໍໄດ້ ຈັກນາທີ 5 ນາທີ. ຫຶ? ຫ້າ ນາທີ. ເຮົາຖອດສາກ. ໂອ້ ຖອດແລ້ວ. ເຫຼັກ ຕ້ອງກວດເບິ່ງວ່າໄຟຄາດເຮົາມັນຍັງໃຊ້ການໄດ້ຢູ່ ມັນຕ້ອງບໍ່ໃຫ້ປຽກ ບໍ່ໃຫ້ປຽກນ້ຳ ບໍ່ໃຫ້ຕິດສະໜິມ ຕິດສະໜິມຈະໃຊ້ການບໍ່ຄ່ອຍດີ. ອັນນີ້ໄດ້ຢູ່ ຍັງດີຢູ່ ໃຊ້ໄດ້ຢູ່ ໂອເຄຢູ່ເນາະ ປະກອບຄືນ. ໄດ້ແລ້ວ. ໄດ້ປະມານນີ້ເນາະ. ຈັດໃຫ້ມັນສະເໝີກັນ. ວາງໃຫ້ໄດ້ ນີ້ປະມານ ຈັດແຜ່ນຄາດໃສ່ກັນ. ໃຫ້ສະເໝີກັນ. ໄດ້ແລ້ວ. ນີ້ຄືການມ້າງຄາດນະຮະ. ຕາມໄປສັງເກດນະ ໃຫ້ບາດ ຢູ່ພໍດີ. ບໍ່ໄດ້. ສັງເກດປູນ. ມັນລັອກໄວ້. ເອົາປະກອບ. ມາຕຶງມື. ຈາງໄວ້ເລີຍ ຈາງກໍບໍ່ຄ່ອຍປາກເລີຍ ເອົາເປັນ. ຽງເຮີກຕົງໃຫ້ໄດ້ ໄດ້. ຕັດເລກກ່ອນ. ໄດ້ ດັນເຂົ້າໄປ. ໃຫ້ຕຶງມື. ເຊັກດູຄາດກ່ອນ ດຶງໄປ. ທຳການລັອກໄວ້ ລັອກຕົວນີ້ໄວ້. ເຊັກເນາະ ຕ້ອງເຊັກກ່ອນ ມັນຈະວ່າງ ຖ້າໄດ້ ເຊັກ ນີ້ໄດ້ ດຶງຂາດໄປເລີຍ ດຶງຂາດໄປ ບໍ່ ດຶງຂາດຂຶ້ນ ດຶງຂາດ ດຶງຂາດຂຶ້ນຂ້າງໄວ້ ຜ່ານ ຜ່ານ. ການປະກອບ ເລາະສະພານໄປ. ທ່ານຜູ້ຊົມ ຊົມເຂົ້າໄປ ປະກອບເລາະສະພານນີ້ເຂົ້າໄປ ທ່ານຜູ້ຊົມ ເຂົ້າໄປເລີຍ ເອົາໄວ້ກ່ອນ. ເລີຍກ່ອນ ເອົາໜ້າເລີຍກ່ອນ. ກອກໄປ ໃສ່ເຂົ້າໄປ. ຕີຈັກເລີຍເດີ ຕີຈັກລອງເລີຍເດີ ດັງໆແມ່. ເອົາຕົວນີ້ເຂົ້າໄປ ຕຶງມື ເປັນຄົນພາກ. ໄດ້ ໄດ້ ນຳເຂົ້າໄປຕຶງ ດີ ແໜ້ນມາກ ໃຊ້ໄດ້ ມີການເຄັ່ງສະພານ. ຈັກ ຈັກລອງເລີຍ. ງານຕ້ອງຕຶງພໍດີພໍດີ. ໂຄວິດມາຢູ່ລາວ ນີ້ ກ່ອນບູຮານ ແລ້ວກໍໃສ່ຕົວນີ້ເຂົ້າໄປ. ຢ່າເວົ້າໄທນີ້. ແລ້ວໃສ່ຕົວນີ້ເຂົ້າໄປ. ຕີຈັກ ຕີຈັກ ຕີສະພານ ໄດ້ນະ ການຕັດເຄື່ອງກ່ອນ. ລອງ ລອງຂັບເບິ່ງດູ ຂັບປ່ອຍເບິ່ງດູ. ໄປເລີຍ.